ສະບາຍດີພີ່ນ້ອງ, ວັນນີ້ເກັບພາບອັນສວຍສົດງົດງາມມາໃຫ້ພີ່ນ້ອງເບິ່ງພີ່ນ້ອງຊົມ. ຂີ່ເຮືອລຽບທ່າພີ່ນ້ອງ, ທ້ອງຟ້າບັນຍາກາດບໍ່ຮ້ອນພີ່ນ້ອງ, ຄຶ້ມໆ ເຢັນສະບາຍ. ແລ່ນເຮືອລຽບທ່າ ແລ້ວກະເກັບພາບທີ່ສວຍສົດງົດງາມມາໃຫ້ພີ່ນ້ອງເບິ່ງພີ່ນ້ອງຊົມ. ເຂົາເຈົ້າປູກຂອງພີ່ນ້ອງ, ປູກຂອງລຽບຕາມແຄມທ່າ. ນີ້ກະທັງພູພີ່ນ້ອງ, ພູທັງຝັ່ງປະເທດເພື່ອນບ້ານເຮົາ. ເຮືອເຂົາເຈົ້າແລ່ນສວນຂຶ້ນມາພີ່ນ້ອງ, ເຮືອກະແລ່ນໄວ. ເກັບພາບບໍ່ໄດ້ຊັດເຈນກະຂໍໂທດຂໍອະໄພ, ແຕ່ວ່າກະຈັ່ງໃດກະໄດ້ເກັບມາໃຫ້ພີ່ນ້ອງເບິ່ງພີ່ນ້ອງຊົມເນາະ. ນີ້ກະຄືພູທາງດ້ານປະເທດເພື່ອນບ້ານພີ່ນ້ອງ, ປະເທດຂະເໝນເດີພີ່ນ້ອງເດີ. ເກັບພາບມາໃຫ້ພີ່ນ້ອງເບິ່ງພີ່ນ້ອງຊົມ. ໂອ້ຍ ສວຍງາມພີ່ນ້ອງ. ນີ້ກະຫົວເດດບ້ານຄອນພີ່ນ້ອງ, ແຫຼ່ງທ່ອງທ່ຽວຂອງເມືອງໂຂງ ແຂວງຈຳປາສັກເຮົາເນາະ. ໂອ້ ສວຍງາມພີ່ນ້ອງເອີຍ, ຖ້າຜູ້ໃດໄດ້ມາເຫັນກະຖືວ່າຊື່ນມຸກຊື່ນໃຈພີ່ນ້ອງ. ເບິ່ງເຮືອເຂົາເຈົ້າແລ່ນຂຶ້ນມາ, ໄປກັບຫຼານ, ຫຼານກະແລ່ນເຮືອເລັວພີ່ນ້ອງ. ເກັບພາບກະຢາກຕິ່ງຢາກສັ່ນກະຂໍໂທດຂໍອະໄພ, ຍ້ອນຢາກໃຫ້ພີ່ນ້ອງເບິ່ງພີ່ນ້ອງຊົມ. ຫົວເດດບ້ານຄອນພີ່ນ້ອງ, ແຫຼ່ງທ່ອງທ່ຽວສວຍງາມອັນດີ. ຖ້າໃຜໄດ້ມາກະຊື່ນໃຈເດີພີ່ນ້ອງເດີ. ຖ້າໃຜບໍ່ທັນມາກະມາທ່ຽວມາຊົມເບິ່ງ.